ໄປຮຽນມາຮຽບຮ້ອຍບໍ່ນີ້? ຮຽນມານຳແມ່. ໂອ້ ແມ່ສອນໃຫ້. ແມ່ນ. ໂອ້ຍ ແມ່ເຖົ້ານີ້ເນາະ ຖືວ່າເປັນທຸກຢ່າງເນາະ ແມ່ເຖົ້າເນາະ. ຮັດສົ່ງເມືອງນອງນີ້ແຖມຫຍັງແດ່? ບໍ່ຫຍັງຫຼາຍດອກ ແຖມຮອຍຍິ້ມເຈົ້າກໍພໍແຫຼະ. ນາ ລົດໄຖລະ ລົດໄຖລະໄປໄດ້. ເອີ ໄດ້ ລົດຈັກ. ໂອ້ ລົດຈັກຍາກເນາະ ໄປບໍ່ໄດ້ເນາະ. ຊິເຮັດເລົ້າ. ເອີ ເລົ້າໄຫ. ເອີ. ເອີ ບໍ່ລອງຄາງ. ເອີ. ໂອ້ ອັນນີ້ກໍເປັນແມ່ໝ້າຍ ອັນນີ້ກໍເປັນແມ່ໝ້າຍ ສອງແມ່ລູກເປັນແມ່ໝ້າຍໝົດເລີຍ. ໂອ້ ສອງແມ່ລູກເປັນແມ່ໝ້າຍ. ໂດຍ. ໂຕແມ່ຄ້າກຳລັງເຮັດອີ່ຫຍັງນີ້? ເຂົາເອີ້ນວ່າອີ່ຫຍັງນີ້? ຫຶ? ໂຣຕີນບໍ່? ເຄບ. ເຄບບໍ່? ໂອ້ ຂໍໂທດ ອ້າຍບໍ່ຮູ້. ໂອ້ ຂາຍດົນແລ້ວບໍ່ນີ້? ດົນແລ້ວບໍ່? ເດືອນປາຍແລ້ວ. ເດືອນປາຍແລ້ວ ໄດ້ຂາຍດີຢູ່ບໍ່? ພໍໄດ້ຂາຍ. ອັນນີ້ຄືລູກເຈົ້າຂອງຮ້ານເດີພີ່ນ້ອງເດີ. ມາແຕ່ລະເທື່ອບໍ່ຄ່ອຍໄດ້ຖ່າຍເນາະ ມາມື້ນີ້ຍັງບໍ່ໄດ້ ຂໍອະນຸຍາດເດີ ເຈ້ເດີ ມື້ນີ້ຂໍຖ່າຍລູກສາວໄດ້ບໍ່? ເອົາ ຖ່າຍໂລດ. ເອີ້ນແມ່ເຖົ້າແລ້ວບັດນີ້ເນາະ. ອັນນີ້ເມນູໄປເລີຍນີ້ນະ. ເຂົາເອີ້ນວ່າ ໄສ້ຫວານ ໄສ້ຫວານ. ເອົາ ໃສ່ໃຈພ້ອມເດີ ໃສ່ໃຈພ້ອມ. ໂອ້ ຝີມືນ້ອງເອງເພິ່ນເລີຍ ສຸດຍອດເລີຍ ຄົນນີ້ ແຊບມາລະເນາະ. ຊິໂຊສຸດຝີມືເລີຍເພິ່ນວ່າ. ໄປຮຽນມາຮຽບຮ້ອຍບໍ່ນີ້? ຮຽນມານຳແມ່. ໂອ້ ແມ່ສອນໃຫ້. ແມ່ນ. ໂອ້ຍ ແມ່ເຖົ້ານີ້ເນາະ ຖືວ່າເປັນທຸກຢ່າງເນາະ ແມ່ເຖົ້າເນາະ. ສອນເອົາລູກເຂີຍເດີ ເປັນທຸກຢ່າງເລີຍພີ່ນ້ອງເອີຍ. ແມ່ສອນໃຫ້ເພິ່ນວ່າ. ເຄື່ອງປຸງແມ່ນຫຍັງຕ່າງໆນີ້ແມ່ນເຂົາເຈົ້າສຳເລັດຮູບເລີຍແມ່ນບໍ່? ແມ່ນ ຊື້ມາເອງ. ໂອ້ ຊື້ມາເອງເລີຍ. ຊື້ມາແລ້ວແມ່ນປຸງເລີຍເນາະ. ປຸງເລີຍເນາະ ຮຽບຮ້ອຍເລີຍ. ພີ່ນ້ອງມາອຸດໜູນນ້ອງສາວເພິ່ນໄດ້ເດີເນາະ. ຮ້ານເພິ່ນກະນີ້ແຫຼະ ຮ້ານຊອຍ 4 ຮ້ານຊອຍ 4 ຮ້ານຊອຍ 4 ອາຫານຕາມສັ່ງຄົບຊຸດເລີຍເນາະ. ອັນນີ້ກໍພິເສດໂຕນີ້ ປະກອບເຂົ້າອີກ. ລູກສາວເພິ່ນກໍງາມໆ ພີ່ນ້ອງເອີຍ. ເຈົ້າເປັນລູກສາວຄົນທີເທົ່າໃດ? ລູກກົກ. ໂອ້ ລູກສາວກົກເລີຍ. ແມ່ນ. ໂອ້ ສາວຄົນໄທເອີ້ນອີເທາະແຫຼະ ລູກກົກ. ອີເທາະເນາະ. ອີເທາະແຫຼະ ລູກກົກ. ພໍໄດ້ຂາຍຢູ່ເນາະ. ລູກສາວມາຊ່ອຍແມ່. ມາຊ່ອຍແມ່ເຮັດຂະໜົມຂາຍເຄື່ອງ. ຊິຮຽນຢູ່ບໍ່ ຫຼືວ່າຊິ ເຮັດອາຊີບນີ້ເລີຍ? ເຮັດນີ້ເລີຍ. ເຮັດນີ້ເລີຍ ບໍ່ຮຽນແລ້ວ? ອໍ ຢາກເປັນແມ່ຄ້າວ່າຊັ້ນ. ໂອ້ ຢາກເປັນແມ່ຄ້າຄືແມ່ເນາະ. ເດີນຕາມຮອຍແມ່ເພິ່ນວ່າ ນ້ອງສາວນີ້ ພີ່ນ້ອງອຸດໜູນເພິ່ນໄດ້ເດີນີ້. ໜ້າຮ້ານນີ້ ຝົນກຳລັງຕົກເລີຍ ພີ່ນ້ອງ ເດີນທາງມາກັບອ້າຍສີຫອມສອງຄົນ. ໂອ້ ບັນຍາກາດຝົນຕົກນີ້ເນາະ ຮ້ານເພິ່ນກໍແວະໄດ້ເລີຍນີ້ ຮ້ານຊອຍ 4 ຮ້ານຊອຍ 4. ທີມງານເຮົາເດີນທາງມາປຸບ ດ້ວຍລົດວິບາກ ແລ້ວກໍນີ້ແຫຼະ ເວັບໄອ ພີ່ນ້ອງເນາະ ຕາກຝົນມາເລີຍໄດ໋. ມື້ນີ້ເສັ້ນທາງການເດີນທາງ ເຮົາຈະເດີນທາງມຸ່ງໜ້າສູ່ເມືອງບົວລະພາ. ມື້ນີ້ເຮົາສັ່ງເມນູນີ້ ຂາຍດີຢູ່ບໍ່ເຈ້? ຂາຍດີຢູ່ບໍ່? ພໍໄດ້ຂາຍຢູ່ເນາະ. ໂຕນີ້ພີ່ນ້ອງ ຝົນຕົກເນາະ. ມື້ນີ້ອາກາດດີພີ່ນ້ອງເອີຍ ຝົນຕົກໝົດມື້ ແຂ່ງມາເລີຍເນາະ. ຮ້ານເພິ່ນນີ້ມີຄົບໝົດເນາະ ອາຫານຕາມສັ່ງ ໃຜໄກໄປໄກມາສາມາດມາອຸດໜູນໄດ້. ພິເສດສຳຄັນເລີຍກໍຄືອາຫານແຊບໆ ພີ່ນ້ອງເອີຍ. ແມ່ຄ້າໃຈດີ ແຖມມີລູກສາວງາມໆ ພຸ້ນເດ້. ມີລູກສາວງາມໄດ໋ນີ້ເນາະ. ມີຫຼານສາວອີກເນາະ. ຫຼານສາວ. ໂອ້ ມີແຕ່ຄົນກັນເອງແລ້ວເນາະ ພະນັກງານ. ໂອ້ ອັນນີ້ສູດນ້ຳຊຸບໄດ໋ນີ້ເນາະ. ໂອ້ຍ ຫິວເຂົ້າເດ້. ໂອ້ຍ ພີ່ນ້ອງເອີຍ ນີ້ ເອົ້າ ຕາມຕິດເຖິງກົ້ນຄົວເລີຍມື້ນີ້. ທາງນັ້ນພະແນກເຮັດເຂົ້າຜັດ ອາຫານຕາມສັ່ງ. ທາງນີ້ເປັນເຝີ ເຂົ້າປຽກເນາະ ນ້ຳຕົກກໍໄດ້. ມື້ນີ້ບໍ່ເອົາດອກນ້ຳຕົກນີ້ ຝົນມັນຕົກພໍແຮງລະ. ນີ້ແມ່ຄ້າກໍໃຈດີ ງາມໆນະພີ່ນ້ອງເນາະ. ພຸ້ນ ງາມອີ່ຫຼີ ພຸ້ນ ພຸ້ນນະ ພຸ້ນ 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 ລູກສາວ ລູກສາວ. ພໍໄດ້ຢອກ ພໍໄດ້ແຊວ ພີ່ນ້ອງເອີຍ. ແມ່ຄ້າກໍໃຈດີ. ອັນນີ້ມີຄົນສັ່ງແມ່ນບໍ່? ແມ່ນ. ໂອ້ ເຮັດໄປສົ່ງບໍ່? ແມ່ນ. ໂອ້ ຕ້ອງໄດ້ໄປສົ່ງ. ກ້ອນໜຶ່ງແພງບໍ່ອີ່ຫຼ້າ? 25,000 25,000 ເນາະ. ໂອ້ 25,000 ກີບ ພີ່ນ້ອງເນາະ ກໍບໍ່ແພງປານໃດ. ປະມານ 25 ກໍບໍ່ຮອດ 50 ບາດຊ້ຳ ປະມານ 35 ຫາ 40 ກວ່າບາດນີ້ແຫຼະພີ່ນ້ອງ. ເຂົາເອີ້ນເຄຣບແມ່ນບໍ່ນີ້ເນາະ? ແມ່ນ. ໂອ້ ນີ້ເຄຣບເດີພີ່ນ້ອງເດີ ນີ້ເດີ. ກ້ອນໜຶ່ງກໍສົ່ງບໍ່? ອັນໜຶ່ງກໍສົ່ງ. ໂອ້ ຕ້ອງໄດ້ໄປເນາະ. ຄັນຢູ່ໃກ້ສອງກ້ອນກໍສົ່ງ. ໂອ້ ຖ້າຢູ່ໄກສອງກ້ອນ ຖ້າຢູ່ໃກ້ກ້ອນໜຶ່ງ. ອັນນີ້ຢູ່ໃກ້ບໍ່? ນີ້ຕົວໜ້າ. ໂອ້ ຕົວໜ້ານີ້ໂລດເນາະ. ຢູ່ໃກ້ ຢູ່ໃກ້ລະແຖມໃຫ້ເຂົາ. ເອີ ຢູ່ໄກກໍແຖມເນາະ. ສົ່ງໃຫ້ອ້າຍເດີ ຢູ່ເມືອງພີນເດີ. ສົ່ງຢູ່ເມືອງນອງກໍສົ່ງບໍ່? ຝາກຂົນສົ່ງໄປ. ຝາກຂົນສົ່ງໄປຮອດພຸ້ນຊິບໍ່ໝຸ່ນໝົດບໍ່? ແຖມ ຄັນສົ່ງເມືອງນອງນີ້ແຖມຫຍັງແດ່? ບໍ່ຫຍັງຫຼາຍດອກ ແຖມຮອຍຍິ້ມເຈົ້າກໍພໍແຫຼະ. ແນ່ ມາພີ່ນ້ອງ ອາຫານໃນລະຫວ່າງທາງການເດີນທາງຂອງເຮົາມື້ນີ້ ເມນູແຊບໆກ່ອນ ເຕີມພະລັງກ່ອນອອກເດີນທາງພີ່ນ້ອງເອີຍ. ນ້ຳຊຸບເນາະ ອາຫານຕາມສັ່ງ. ຮ້ານນີ້ເປັນຮ້ານເກົ່າເຈົ້າເດີມທີ່ທີມງານເຮົາເດີນທາງມາກິນຕະຫຼອດຢູ່ນີ້ເນາະ. ເປັນອາຫານແຊບໆເລີຍ. ກິນແລ້ວເຮົາກໍຊິໄດ້ອອກເດີນທາງຕໍ່ເນາະ ທ່າມກາງສາຍຝົນ ແລ້ວເຮົາກໍບໍ່ໄດ້ຢຸດເລີຍ ທີມງານເຮົາເດີນທາງໄປຕະຫຼອດເລີຍ. ມາພີ່ນ້ອງ ກິນເຂົ້ານຳກັນ. ຈັກພັນກໍ 40. ໃນລະຫວ່າງເສັ້ນທາງການເດີນທາງ ກໍຈະຮອດເຂດແດນລະຫວ່າງບ້ານລຸ່ມປຸ້ມເນາະ ກັບເມືອງວິລະບູລີ ເປັນເຂດແດນເມືອງບົວລະພາ. ເຫັນຊາວບ້ານເພິ່ນກຳລັງພາກັນມາລ້າງລົດ ນີ້. ໂອ້ ລົດມາລ້າງຢູ່ພີ້ເນາະ. ສະບາຍເນາະ. ຄັກເນາະ ລົດໂຕເນາະ. ລຸຍຂີ້ຕົມນະຄັກ ລຸຍນ້ຳກໍຄັກ. ລົດແຕ່ງນີ້ເນາະ. ແຕ່ງເອົາ. ເຫັນແຕ່ທາງເມືອງນອງແລ້ວ ລົດແບບນີ້ລະເອີ້ນວ່າລົດແກ່ກ້ວຍ. ນີ້ລົດແກ່ຫຍັງນີ້? ໂອ້ ຕາ ແກ່ຫີນ. ໂອ້ ລົດແກ່ຫີນອັນນີ້ເນາະ. ລຸຍປ່າລຸຍດົງຄັກເນາະເອີຍ. ໂອ້ ຊາວບ້ານພາກັນມາລ້າງລົດຈັກເນາະ ໄວລຸ້ນ. ໂອ້ ອັນນີ້ຄືເສັ້ນທາງການເດີນທາງພີ່ນ້ອງ. ບັນຍາກາດຕອນ 3 ໂມງແລງພີ່ນ້ອງເນາະ. ຊ່ວງໜ້າຟ້າໜ້າຝົນ ບັນຍາກາດດີເປັນພິເສດມື້ນີ້. ເອົ້າ ກາບທັກທາຍສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ເດີນທາງມຸ່ງໜ້າສູ່ເມືອງບົວລະພາ ແລະ ມາຮອດບ້ານລຸ່ມປຸ້ມ, ເຊິ່ງບ້ານລຸ່ມປຸ້ມນີ້ເປັນໝູ່ບ້ານທີ່ ຂຶ້ນກັບເມືອງບົວລະພາ ເປັນໝູ່ບ້ານສຸດທ້າຍທີ່ຕິດກັບຊາຍແດນແຂວງສະຫວັນນະເຂດ ນັ້ນກໍຄືເມືອງວິລະບູລີ ແຂວງສະຫວັນນະເຂດ. ໂຕນີ້ເປັນບ້ານສຸດທ້າຍພີ່ນ້ອງເນາະ. ເສັ້ນທາງທາງດ້ານໜ້ານີ້ກໍຄືຈະເປັນເສັ້ນທາງໄປບ້ານປາກ້ວຍ ໜອງໜ້ຽວ ລົງໄປໃສ່ພຸ້ນແຫຼະ ເມືອງບົວລະພາເລີຍ ໄປເສັ້ນນີ້ກໍໄດ້. ແຕ່ວ່າເສັ້ນທາງໂຕນີ້ຈະເປັນເສັ້ນທາງໄປຫາບ້ານກະເຕາະພີ່ນ້ອງເນາະ. ໄປບ້ານກະເຕາະ ອອກເສັ້ນນີ້ໄປເລີຍກໍໄດ້ເນາະ. ເສັ້ນນີ້ໄປກະເຕາະ ນີ້ໄປກະເຕາະ ໄປຈະແລະເນາະ ຫຼືວ່າຂຶ້ນໄປໜອງມ້າ ນ້ຳຈະຫຼາ ໄປເສັ້ນນີ້ໄດ້ ຫຼືວ່າໄປຫ້ວຍແຮດເນາະ. ເປັນສາມແຍກຢູ່ບ້ານນີ້ ແລະຂຶ້ນໄປທາງດ້ານເທິງນັ້ນຈະມີ ເຂົາເອີ້ນວ່າຕະຫຼາດເນາະ ເປັນຕະຫຼາດລຸ່ມປຸ້ມ ເຂົາເຈົ້າວ່າເນາະ ຄືຊິໄດ້ເຄີຍໄດ້ຍິນຢູ່. ໂຕນີ້ຈະເປັນເສັ້ນທາງອອກໄປສູ່ເມືອງວິລະບູລີ ແລະຈະມີບ່ອນເຂດແດນຢູ່ຕໍ່ໜ້ານີ້ປະມານ 500 ແມັດ ກໍຈະຮອດເຂດແດນພີ່ນ້ອງເນາະ. ເອົາ ໃນລະຫວ່າງເສັ້ນທາງການເດີນທາງ ບ່າວຕຸກຈະພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດໝູ່ບ້ານໃນຊົນນະບົດພີ່ນ້ອງເນາະ ນັ້ນກໍຄືບ້ານລຸ່ມປຸ້ມ ໃນບັນຍາກາດຊ່ວງໜ້າຟ້າໜ້າຝົນຕອນ 3 ໂມງແລງພີ່ນ້ອງເນາະ 3 ໂມງ 30 ນາທີ ຫຼືວ່າ 15 ນາລິກາ 30 ນາທີ. ບ້ານລຸ່ມປຸ້ມໃນຊ່ວງໜ້າຝົນກໍຊິປະມານນີ້ເນາະ ເປັນໝູ່ບ້ານໃນຊົນນະບົດທີ່ມີປ່າຕຶບດົງໜາເດ້ເນາະ. ບ້ານນີ້ເຂົາເຈົ້າກໍລ້ຽງງົວລ້ຽງຄວາຍ ລ້ຽງສັດລ້ຽງຄືກັນ. ນີ້ ອັນນີ້ຄືທະບຽນບ້ານເນາະ ນີ້ ບ້ານລຸ່ມປຸ້ມ. ໄປ ກໍຈະຄ່ອນຂ້າງປຽກຊື້ນເນາະ ບັນຍາກາດໜ້າຝົນຊິປະມານນີ້. ເພາະວ່າດິນບ້ານເພິ່ນນີ້ຈະເປັນດິນທີ່ວ່າເປັນໂຄນເປັນຕົມຫຼາຍ ລວມເຖິງເສັ້ນທາງເຂົ້າໃນໝູ່ບ້ານນີ້ຈະເປັນດິນໂຄນດິນຕົມ ແລ້ວກະມີລົດໄຖເນາະ ສັນຈອນໄປມາຕະຫຼອດເລີຍ ເຮັດໃຫ້ເສັ້ນທາງເປິເປື້ອນພີ່ນ້ອງເນາະ. ບ້ານຊວນ ສະບາຍດີ. ໂອ້ ບ້ານນີ້ສັງນີ້ແມ່? ບ້ານລຸ່ມປຸ້ມ. ເອົາ ຂຶ້ນກັບເມືອງບົວລະພາບໍ່? ໂອ້ ເປັນບ້ານສຸດທ້າຍເນາະ ຂຶ້ນກັບເມືອງບົວລະພາເນາະ. ໂອ້ ນີ້ພີ່ນ້ອງ ອັນນີ້ຄືຍາຍບ້ານລຸ່ມປຸ້ມອັນນີ້ເນາະ. ເຂົາເຈົ້າເຮັດໄຮ່ບໍ່ຍາມນີ້? ເຮັດໄຮ່ ເຮັດໄຮ່. ນາເດ້ກໍມີຄືກັນບໍ່? ມີ ບໍ່ມີ? ກໍມີ ມີໜ້ອຍໜຶ່ງ ມີໜ້ອຍດຽວເນາະ. ລຸ່ມປຸ້ມນີ້ເປັນຜູ້ໄທບໍ່ ຫຼືວ່າເປັນບຣູ? ເປັນບຣູ ບຣູເນາະ. ບຣູແຕັກ ບຣູສົດໆ. ບຣູສົດໆເດ້ ບຣູແຕັກເດ້ພີ່ນ້ອງເອີຍ. ນີ້ພີ່ນ້ອງ ບ້ານຍາວໆລົງໄປໃນນັ້ນເນາະ ເຂົ້າໄປໃນບ້ານເນາະ. ໂອ້ ແມ່ເຖົ້າຢູ່ກັບໃຜແມ່ເຖົ້າ? ຢູ່ຈັກຄົນ? ໂດຍ ໂອ້ ຢູ່ຫົກຄົນ. ລູກຫຼານໄປໃສໝົດ? ໄປເມືອໄຮ່ເມືອນາໝົດ. ໄປເຮັດໄຮ່ເຮັດນາຍັງບໍ່ທັນມາເນາະ. ແມ່ເຖົ້າຢູ່ເຮືອນຖ້າ. ເອົາ ຂອບໃຈເດີແມ່ເຖົ້າເດີ ຢູ່ດີມີແຮງ. ເອົາ ພີ່ນ້ອງພຸ້ນ ເສັ້ນທາງນີ້ກໍຍັງມີຊາວບ້ານເນາະ ຍັງມີຊາວບ້ານພາກັນທ່ຽວຢູ່ເດ້. ຍັງທ່ຽວໄປວິລະບູລີພຸ້ນແຫຼະ ເພິ່ນຈະໄປຊື້ເຄື່ອງຂອງຫຍັງຕ່າງໆເນາະ ແລ້ວກໍຈະເດີນທາງຜ່ານເສັ້ນນີ້ ເພາະວ່າລົງເມືອງບົວລະພານີ້ ເສັ້ນທາງຈະຄ່ອນຂ້າງຍາກເນາະ ເພິ່ນກໍເລີຍວ່າອອກໄປວິລະບ່ອນມັນໃກ້ ແຕ່ເຂດໜອງໜ້ຽວເຂດນີ້ໄປກໍບໍ່ໄກ ປະມານ 20 ກວ່າຫຼັກກໍຈະຮອດເນາະ. ຊ່ວງໜ້າຝົນ ບັນຍາກາດໜ້າຝົນພີ່ນ້ອງເນາະ ຍ່າງເລາະໜ້າຝົນກໍຊິປະມານນີ້. ອັນນີ້ຊິເປັນຂຸມລູກໂບມໃນສະໄໝສົງຄາມເນາະ ກໍໜ້າຈະເຄີຍເປັນສະໝໍລະພູມລົບເຂດນີ້ເນາະ. ໂອ້ ມີສັນຍານເສີຍບໍ່? ໂອ້ ມີເສີຍເນາະ ສັນຍານເນາະ. ສັນຍານຫຼັກຫຍັງ? ຫຼັກ 7 ເນາະ. ໂອ້ ຫຼັກ 7 ແລ້ວມີຫຼັກ 9 ບໍ່ມີແມ່ນບໍ່? ບໍ່ມີເດ້ພີ່ນ້ອງເອີຍ ຫຼັກ 9 ແລ້ວແມ່ນບໍ່ມີ ມີແຕ່ຫຼັກ 7 ຢູ່ໃນບ້ານນີ້ເນາະ. ໂອ້ ແຖວນີ້ຖືວ່າເຂົາເຈົ້າຂຸດນ້ຳສ້າງ ຄືຊິແມ່ນຕື້ນເນາະ ນ້ຳສ້າງຄືຊິຕື້ນແຖວນີ້ ນີ້ເຂົາເຈົ້າຂຸດຢູ່. ຊ່ວງໜ້າຝົນນີ້ຕ້ອງໄດ້ໃສ່ເກີບໂບກພຸ້ນແຫຼະ ເຂົ້າໃນໝູ່ບ້ານພີ່ນ້ອງເນາະ. ຕອນແລງມາກໍຖືວ່າເຂົາເຈົ້າເລີ່ມດັງໄຟໜຶ້ງເຂົ້າເນາະພີ່ນ້ອງເນາະ. ນີ້ບ້ານຈະຍາວໆເຂົ້າໄປທາງນັ້ນພຸ້ນ ຜູ້ມີຕົ້ນໄມ້ໃຫຍ່ ຄືຊິແມ່ນບ້ານແຕ່ກ່ອນຄືຊິຢູ່ທາງດ້ານໃນ ແຕ່ເຂົາເຈົ້າຍັບຍ້າຍສາຍສວຍອອກມາທາງດ້ານນອກເນາະ ອອກມາຢູ່ທາງດ້ານພີ້. ໂອ້ ແບກອີ່ສັງແມ່ເຖົ້າ? ແບກອີ່ສັງແມ່? ຮະ? ໂອ້ ເຫຼົ້າ ເອົາຊິໄປເຮັດຂີ້ເຫຼົ້າ ຊິເອົາໄປເຮັດຫຍັງອັນນີ້? ເຮັດເລົ້າ. ເອີ ເລົ້າໄຫ. ບໍ່ລອງຄາງ. ເອີ. ເອົາເຂົ້າແລ້ວນີ້ເນາະ. ເອີ. ໂອ້ ເມື່ອລະເຮັດເລີຍບໍ່ນີ້ຫາ? ບໍ່ ມັນສະກ່ອນ ໃສ່ແປ້ງແລ້ວກະເວັ້ນສະກ່ອນ ມື້ເຊົ້າ. ໂອ້ ເອົາໄປລ້າງຢູ່ນ້ຳ ທ່ານ້ຳມາບໍ່? ໃຫ້ມັນອອກນ້ຳຊັນກ່ອນ. ໂອ້ ໃຫ້ມັນອອກນ້ຳຊັນສະກ່ອນເນາະ. ເອີ ໂອ້ ວິທີເຮັດເລົ້າເດ້ພີ່ນ້ອງເອີຍ ນີ້ໄດ໋ ເຮັດເລົ້າ ເຂົາເອີ້ນວ່າເລົ້າໝັກ ນັ້ນກໍຄືເລົ້າໄຫເນາະ. ໃຫ້ເຮົາເອົາໄປໝັກສະກ່ອນ ຫຼັງຈາກນັ້ນມື້ອື່ນເຮົາຈັ່ງຄ່ອຍເອົາຍັດໃສ່ເລົ້າໄຫເນາະ. ຕ້ອງມີ ເອີ້ນວ່ານ້ຳຊັນ ຫຼືວ່ານ້ຳຫົວເນາະ ໃນການເຮັດເລົ້າໄຫເນາະ. ໂອ້ ທ່ານນັ້ນກຳລັງບັ້ນຟືນ ກຳລັງບັ້ນຟືນ ຊິກຽມຊິໜຶ້ງເຂົ້າ ໜຶ້ງນ້ຳເນາະ. ຊ່ວງຍາມແລງກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂອ້ ອັນນີ້ເຮືອນເພິ່ນຖືວ່າສະດວກສະບາຍຢູ່ເດ້ ເພາະວ່າມີຕໍ່ນ້ຳເນາະນີ້ເນາະ. ຂຸດນ້ຳສ້າງ ຂຸດນ້ຳສ້າງ ຂຸດນ້ຳບາດານເນາະ ເຈາະລຽບຮ້ອຍ ຂຸດລຽບຮ້ອຍ ແລ້ວກໍຕໍ່ຂຶ້ນເທິງນີ້ເລີຍ. ໂອ້ ແມ່ນຫຍັງຄືວ່າຍັງບວມໆໆຢູ່ນະ ເອົາຫຍັງຫັ້ນນະຫາ? ເກັບຜັກ. ໂອ້ ຊິເຮັດກິນບໍ່? ເຮັດກິນອີ່ສັງ? ເຮັດຫຍັງກິນ? ວ່າຊິເຮັດຫຍັງກິນຫວາ? ພຸ້ນພີ່ນ້ອງ ເພິ່ນຄານໄປເກັບຜັກເນາະ ຍ່າງໄປເກັບຜັກ ບໍ່ແມ່ນຄານ. ໂອ້ ໂອ້ ໜອງຜັກເຈົ້ານີ້ເນາະ. ພຸ້ນ ອັນນີ້ບໍ່ທາງເຂົ້າ ພຸ້ນພີ່ນ້ອງ ເພິ່ນເກັບເອົາຜັກຢູ່ໃນສວນ ສວນນ້ຳຖ້ວມເນາະ. ແຕ່ກ່ອນຄືຊິເປັນຂຸມລະເບີດເນາະ ຢູ່ນີ້ເນາະ ແມ່ນບໍ່? ເປັນຂຸມລູກໂບມບໍ່ ແຕ່ກ່ອນນີ້? ເອີ ເຊີເລີຜັກເຈົ້າ ອັນນັ້ນເອົາໄປໃສ່ຫຍັງ? ໃສ່ປາ? ບໍ່. ເອີ ພີ່ນ້ອງ ໂອ້ ນີ້ປະຕູເນາະ ປະຕູທາງເຂົ້າ ປະຕູທາງເຂົ້າ ອັນໄປເກັບຜັກເພິ່ນພີ່ນ້ອງເອີຍ. ນີ້ ເກັບຜັກຍອດໝາກບວບ ນີ້ມັນປົ່ງຕາມທຳມະຊາດ ຫຼືວ່າເພິ່ນປູກນີ້ແຫຼະ. ເອີ ໂອ້ ປົບແລ້ວພີ່ນ້ອງເອີຍ. ລົງໄປນີ້ຄືຊິເປັນນ້ຳ ເປັນຫ້ວຍບໍ່? ລົງໄປນີ້ຫ້ວຍບໍ່? ເດີຫຍັງລົງໄປນີ້? ຮະ? ເດີກໍ ເດີຕູມ ເດີຕູມບໍ່? ເອີ ລົງໄປນີ້ເປັນເດີຕູມເນາະ. ໂອ້ ນີ້ພີ່ນ້ອງ ເຮືອນຈະຢູ່ແຄມໆ ຕິດໆຫ້ວຍເນາະ. ລົງໄປນີ້ຈະເປັນສາຍຫ້ວຍ. ນີ້ເຂົາເຈົ້າຈະພາກັນມາປຸກເຮືອນພີ່ນ້ອງ. ນີ້ມີສາມສີ່ຫຼັງຄາເນາະ ປຸກເຮືອນຢູ່ນີ້ເລີຍ. ຢູ່ໃກ້ສາຍຫ້ວຍເລີຍ ແຕ່ບໍ່ຕຸກມາແຕ່ດົນໆລະບາດນີ້ເນາະ. ໂອ້ ທາງນີ້ກຳລັງຊິເຮັດຫຍັງນໍນີ້? ເຮັດກິນຫຍັງ? ໂອ້ ເຮັດກິນໜໍ່ໄມ້ບໍ່? ໂອ້ ບັນຊວນ ສະບາຍດີ. ຢູ່ກັນຈັກຄົນນະນີ້? ລູກຂ້ອຍນະ. ລູກເຈົ້າບໍ່? ເອີ ນີ້ແຫຼະ. ເອີ ຢູ່ກັນເຈັດຄົນ. ເຈັດຄົນບໍ່? ຢູ່ເຮືອນຫຼັງນີ້ໄດ໋? ເອີ. ໂອ້ ຢູ່ກັນເຈັດຄົນພີ່ນ້ອງເນາະ ເຮືອນຫຼັງນີ້. ຫາກະມາແຕ່ຫາໜໍ່ໄມ້ບໍ່? ໂດຍ. ໂອ້ ຫາໄປຂາຍບໍ່ນາງ ອັນນີ້ຫາໄປຫຍັງ? ບໍ່ ເຮັດໜໍ່ໄມ້ດອງ. ໂອ້ ເຮັດໜໍ່ໄມ້ດອງ. ຂໍອະນຸຍາດເບິ່ງໃກ້ໆເດີ ເບິ່ງເຄີໆແດ່. ເອີ ເບິ່ງເຄີໆແດ່ເດີ. ຫາກະເຄີຍມາສອງເທື່ອບ້ານນີ້. ເອີ. ໂອ້ ອັນນີ້ໜໍ່ໄມ້ຫຍັງເຂົາເຈົ້າເອີ້ນນີ້? ໜໍ່ໄມ້ຊອດ. ໜໍ່ໄມ້ຊອດ. ພາສາເຈົ້າອາບັງຫຍັງ? ອາບັງຫຍັງອັນນີ້ ຄັນພາສາເຈົ້າ? ນັ່ງລົງ. ອາບັງອາຫໍເນາະ. ໂດຍ. ລະວັງໄດ໋ ມັນຫັກຫຶ້ມລົງນີ້ໄດ້ ເຮັດຊ່ວຍກັນໄດ້ແຕ່ເຮົາໄດ໋ເນາະ. ເອີ ໄດ້ຊ່ວຍກັນເດີ. ຄັນນີ້ເປັນອັນນັ້ນ ໄດ້ໂຜຊ້ຳ. ມີໄດ້ໂຜບໍ່? ໂອ້. ອັນນີ້ກໍເປັນແມ່ໝ້າຍ ອັນນີ້ກໍເປັນແມ່ໝ້າຍ ສອງແມ່ລູກເປັນແມ່ໝ້າຍມາເລີຍ. ໂອ້ ສອງແມ່ລູກເປັນແມ່ໝ້າຍ. ໂດຍ. ເອີ ບໍ່ມີຜົວ? ບໍ່ ມີແຕ່ລູກຊາຍຍັງນ້ອຍຢູ່. ໂອ້ ອັນນີ້ກໍແມ່ໝ້າຍ ຜົວຕາຍປະ. ແມ່ນ. ອັນແມ່ເພິ່ນກໍຜົວຕາຍປະ. ແມ່ນແຫຼະ. ເອີ ສຸດທ້າຍແລ້ວໄດ້ມາຢູ່ນຳກັນ. ເອີ. ໂອ້ ມີລູກອີກເຈົ້າເນາະ? ລູກຜູ້ດຽວ. ລູກຜູ້ດຽວ. ລູກຜູ້ດຽວນອນ. ເອີ ນອນແລ້ວ. ພີ່ນ້ອງເນາະ ເບິ່ງເຮືອນ ອັນນີ້ເຮືອນເຈົ້າເນາະນີ້ເນາະ. ໂດຍ. ນີ້ພີ່ນ້ອງ ອັນນີ້ກໍເຮືອນ ຄືຊິແມ່ນເຮືອນແມ່ແຫຼະເນາະ ຜົວຕາຍປະແລ້ວໄດ້ກັບມາຢູ່ບ້ານແມ່ນບໍ່? ເອົາໄປຢູ່ເຮືອນຫຼັງ. ເອົາຜົວຢູ່ບ້ານເລີຍແຕ່ກ່ອນ. ບ້ານເລົ່າພາວິລາ. ໂອ້ ຢູ່ບ້ານເລົ່າພາວິລາ ວິລະບູລີພຸ້ນ. ໂດຍ. ໂອ້ ເອົາໄກເນາະ. ຜົວເສຍບໍ່? ຜົວຕາຍ. ເສຍປີກາຍ. ໂອ້ ແລ້ວເຈົ້າໄດ້ກັບມາຢູ່ບ້ານບັດນີ້ເນາະ. ໂດຍ. ໂອ້ ເນາະ ພີ່ນ້ອງເອີຍ ອ້າວ ໜ້າສົງສານເນາະ ພີ່ນ້ອງເອີຍ ຖືວ່າແມ່ເພິ່ນກໍ ຜົວເພິ່ນເສຍເນາະ ຕົກມາລູກປີກາຍນີ້ກໍຖືວ່າຜົວຂອງລູກສາວເສຍອີກ ແລະ ຖ້າຊົນເຜົ່າບຣູເຮົາລະແມ່ນ ຄັນຜົວເສຍລະແມ່ນຕ້ອງໄດ້ກັບມາເຮືອນຫຼັງເນາະ ຕ້ອງໄດ້ມາຢູ່ເຮືອນຫຼັງອີກ ກໍຄືເຮືອນພໍ່ເຮືອນແມ່ ວ່າງ່າຍໆຊະ ປະມານນີ້ພີ່ນ້ອງເນາະ. ໂອ້ ກິນໝາກສາລີອີກເນາະ. ເອີ ໄດ້ໝາກສາລີເນາະ ຍາມນີ້ເນາະ ປູກຢູ່ໄຮ່ບໍ່? ແມ່ນລະ. ເອີ ໝາກສາລີເຂົາເອີ້ນອີ່ຫຍັງເກາະ ໝາກສາລີພາສາເຈົ້າ? ພາສາບຣູເອີ້ນຫຍັງເກາະ? ໝາກຫຍັງ ພາສາບຣູ? ຮະ? ກະຊ່າງ. ໝາກຫຍັງສາລີ ພາສາເຈົ້ານີ້? ສາລີ. ສາລີຄືດຽວ. ອ້າວ ບໍ່ມີພາສາບຣູເນາະ. ຄືດຽວນັ້ນແຫຼະ. ຄືດຽວນີ້ແຫຼະ. ໂອ້ ຜູ້ໄທກັບບຣູນີ້ເຂົ້າກັນປັບໆ ໂລດເນາະ. ອັນນີ້ຄືອາຫານຂອງເຂົາເຈົ້າໃນຍາມນີ້ພີ່ນ້ອງ, ອາຫານຂອງຊົນເຜົ່າບຣູໃນຊົນນະບົດ ນັ້ນກໍຄືໜໍ່ໄມ້. ໜໍ່ໄມ້ນີ້ຈະເປັນອາຫານຫຼັກຂອງເຂົາເຈົ້າແມ່ນບໍ່? ຂອງເຂົາເຈົ້າເລີຍເນາະ. ໂດຍ. ຍາມນີ້ລະຄືນີ້ແຫຼະ ເພິ່ນຈະເອົາໜໍ່ໄມ້ນີ້ມາເຮັດແກງເນາະ ຕົ້ມແກງກິນ. ອັນນີ້ເຂົາເອີ້ນວ່າໜໍ່ໄມ້ໂຊດ ໜໍ່ໄມ້ເຮຍ ໜໍ່ໄມ້ໄລ່ ໜໍ່ໄມ້ຫຍັງປະມານນີ້. ຍາມນີ້ນີ້ຫຼາຍໜໍ່ໄມ້ອັນນີ້ນະ. ຖ້າເຂດບ່ອນເຂົາເຈົ້າຮັບຊື້ນີ້ ເຂົາເຈົ້າຈະຊື້ເອົາໄປຂາຍໃຫ້ຫວຽດນາມໂຕນີ້ເນາະ. ແຕ່ລະປີກໍໄດ້ຂາຍບໍ່ ໜໍ່ໄມ້ນີ້? ບໍ່. ໂອ້ ມີແຕ່ ເອົາມາກິນກັນເອງ ກິນຊື່ໆນີ້. ໂດຍ. ອັນນີ້ເຈົ້າຊິເຮັດໜໍ່ໄມ້ຖົງໄວ້ແມ່ນບໍ່? ໂດຍ. ໂອ້ ສະແດງວ່າເຈົ້າເຄີຍໄປຢູ່ບ້ານຜົວ ແລ້ວຜົວເຄີຍພາເຮັດໃສ່ຖົງໄວ້ແມ່ນບໍ່? ແມ່ນບໍ່? ແຕ່ກ່ອນນີ້ຢູ່ເຮືອນນີ້ສົງໄສເຮັດບໍ່ເປັນເດ້ນີ້ເນາະ. ໂດຍ ບໍ່ເຄີຍເຮັດຊ້ຳ. ໂອ້ ບໍ່ເຄີຍ. ແຕ່ອັນນີ້ລະແມ່ນເຮົາໄປຢູ່ບ້ານເພິ່ນເມືອງເພິ່ນລະ ເຫັນເຂົາເຈົ້າພາເຮັດ ແລ້ວກໍເລີຍວ່າລອງມາເຮັດແມ່ນບໍ່? ໂດຍ. ຄັ້ງແລກບໍ່ນີ້ ຫຼືວ່າເຮັດກິນ ເຮັດຕະຫຼອດແລ້ວ? ສອງຄັ້ງລະ. ສອງເທື່ອແລ້ວເນາະ. ບໍ່ໄດ້ເນົ່າບໍ່ໄດ້ຫຍັງຕິ? ບໍ່. ໂອ້ ນີ້ບໍ່ໄດ້ເນົ່າບໍ່ໄດ້ຫຍັງເນາະ. ຖືວ່າເພິ່ນໄດ້ໜໍ່ໄມ້ນີ້ມາ ເພິ່ນກຳລັງຊິເອົາມາເຮັດໜໍ່ໄມ້ຖົງເນາະ ຄືວ່າໜໍ່ໄມ້ດອງ ໜໍ່ໄມ້ຖົງ. ຕົ້ມກ່ອນບໍ່? ຕ້ອງໄດ້ຕົ້ມບໍ່? ຕົ້ມເດ້. ໂອ້ ຫຼັງຈາກຕົ້ມແລ້ວເຮົາຈະເອົາມາໃສ່ຖົງບໍ່? ໂດຍ. ພີ່ນ້ອງ ໜໍ່ໄມ້ມີແຕ່ໜໍ່ງາມໆເລີຍ. ໂອ້ ເຕັມເລີຍໄດ໋ພີ່ນ້ອງນີ້. ນີ້ ຖ້າເຮົາຢາກກິນກົບກິນຂຽດກໍມີບໍ່ຍາມນີ້? ມີ ແຄ່ໄປການ. ໄປການລະໄດ້ເນາະ. ໂດຍ. ບັດລູກຮວກເດ້ ໄດ້ຢູ່ບໍ່ລູກຮວກ? ໄດ້. ໄດ້ຄືກັນ. ບັດປູປາເດ້ ໄປຫາຢູ່ໃສ? ບໍ່ຈັກເລີຍ. ບໍ່ຈັກ. ຕາມຫ້ວຍນີ້ບໍ່ມີບໍ່? ມີຢູ່ ບໍ່ຫຼາຍ. ບໍ່ຫຼາຍເນາະ ຄົນຫຼາຍເນາະ. ໂດຍ. ຄ່ອຍໄປຫາ ເຈົ້າໄປຫາ ຖືວ່າໝົດ. ບ້ານນີ້ຍັງຕຳເຂົ້າຢູ່ບໍ່ ຫຼືວ່າບໍ່ຕຳແລ້ວ? ເນີຄົນຕຳສີຫຼາຍ. ໂອ້ ສີ ໜ້ອຍຄົນເນາະຕຳເນາະ. ໂດຍ. ສະໄໝຄູ່ມື້ນີ້ແມ່ນສີເອົາເນາະ. ໂອ້ ໄຟຟ້າເຂົ້າມາແລ້ວກໍມີສັນຍານເຂົ້າມາຮຽບຮ້ອຍແລ້ວ. ນ້ອຍໆນີ້ຕຳເຂົ້າເປັນແລ້ວບໍ່? ເປັນ. ເປັນ. ຖືວ່າເປັນໝົດເນາະ ສ່ຳນີ້ເນາະ. ທຸກມື້ນີ້ຍັງຕຳຢູ່ບໍ່ ຫຼືວ່າບໍ່ໄດ້ຕຳແລ້ວ? ມີໄດ້ຕຳ. ມີໄດ້ຕຳແລ້ວ. ເຮັດເຜີເປັນບຣູ ເຜີເວົ້າຜູ້ໄທຈ່ອຍໆນີ້ ມີໄດ້ຕຳ. ວ່າພາສາບຣູນີ້ໄດ້ບໍ່? ໄດ້ເລີຍເນາະ. ບໍ່? ເວົ້າໄດ້ໝົດ. ເວົ້າໄດ້ໝົດເນາະ. ໂດຍ. ເຮັດເຜີຄືວ່າເວົ້າຜູ້ໄທ. ສ່ວນຫຼາຍບຣູກັບຜູ້ໄທນີ້ຈະຢູ່ປົນເປກັນໄປພີ່ນ້ອງເນາະ. ເຂົາເຈົ້າກໍເລີຍຈະສອນໄດ້ ແຕ່ວ່າຍອມຮັບວ່າຊົນເຜົ່າບຣູນີ້ເຂົາເຈົ້າສອນພາສາຜູ້ໄທນີ້ແບບຜູ້ໄທເລີຍເດ້. ຄືດຽວ ຄືດຽວເລີຍແຫຼະເນາະ. ແຕ່ກ່ອນບ້ານເຂົາເຈົ້ານີ້ຢູ່ທາງໃນໆພຸ້ນແມ່ນບໍ່? ໂດຍ. ແມ່ນບໍ່? ມີເຮືອນຫຼັງ ມີເຮືອນຄົນໃນເຂດນັ້ນເນາະ. ດຽວນີ້ລະຍ້າຍອອກມາໝົດແລ້ວ. ເຂົາຍ້າຍອອກມາພີ້ໝົດແລ້ວ. ເປັນຫຍັງຄືຍ້າຍ ພາກັນຍ້າຍອອກມາ? ຈັກແລ້ວ. ບໍ່ຮູ້ເນາະເຈົ້າເນາະ. ເຮົາກໍຫາຄົນເກີດໃໝ່. ຄົນເກີດໃໝ່ເນາະ. ເຮົາບໍ່ຮູ້ຕອນນັ້ນ. ເພາະວ່າສັງເກດເຫັນຕົ້ນໄມ້ພີ່ນ້ອງ ຕົ້ນໄມ້ກິນໝາກນີ້ເຕັມຢູ່ທາງດ້ານໃນພຸ້ນແຫຼະ. ນີ້ ມີຕົ້ນພ້າວຕົ້ນຫຍັງອີກທີ່ຍັງຫຼົງເຫຼືອ ຕົ້ນມ່ວງຕົ້ນມີ ແລ້ວເຂົາເຈົ້າຍ້າຍ ຍັບຍ້າຍອອກມາທາງດ້ານນອກຕິດກັບທາງ ຄືຊິແມ່ນເສັ້ນທາງໂຕນີ້ມັນເປັນເສັ້ນທາງໃຫຍ່ເນາະ ກໍເລີຍວ່າຍັບຍ້າຍອອກມາພີ້ ເໝາະແກ່ການພັດທະນາ ມັນຈັ່ງສະດວກສະບາຍເວລາເຂົ້າຟືນເຂົ້າໄຟເນາະ. ເອົ້າ ອັນນີ້ຄືອາຫານຫຼັກຂອງຊາວບ້ານໃນຊົນນະບົດພີ່ນ້ອງເນາະ ນັ້ນກໍຄືໜໍ່ໄມ້ ເປັນອາຫານທີ່ຫາງ່າຍຕາມທຳມະຊາດໃນຊ່ວງລະດູຝົນ. ເຮົາຈະໄປຫາຕາມຫົວໄຮ່ປາຍນາ ຕາມຮົ້ວຕາມສວນຕາມຫຍັງຕ່າງໆ ກໍພໍໄດ້ຢູ່ໄດ້ກິນ. ແລະເຮືອນຊານທີ່ເຂົາເຈົ້າເຮັດນີ້ກໍຄືມາຈາກນີ້ແຫຼະ ນີ້ເຫັນລຽນໆນີ້ກໍຄືມາຈາກນີ້ແຫຼະ ໜໍ່ທີ່ເຮົາກິນນີ້ແຫຼະ. ເພາະວ່າເຮົາຈົ່ງໃຫ້ມັນໃຫຍ່ ມັນກໍຈະກາຍເປັນລຳໃຫຍ່ໆຄືຈັ່ງຊີ້ ແລ້ວກໍສາມາດເອົາມາເຮັດເຮືອນໄດ້ແມ່ນບໍ່? ໂດຍ. ຄືໜໍ່ໄມ້ອັນນີ້. ເອົ້າ ຂອບໃຈຫຼາຍໆເດີ ຢູ່ດີມີແຮງ ສູ້ຊົນ ຂອບໃຈຫຼາຍໆ. ສູ້ຊົນເດີ ອີເບເອີຍ. ພຸ້ນ ໂອ້ ລູກສາວໄດ້ຈັກປີແລ້ວລູກສາວນີ້ ລູກສາວເຈົ້ານີ້? ພຸ້ນ ອັນນີ້ເປັນເຮືອນແມ່ໝ້າຍພີ່ນ້ອງເນາະ ໝ້າຍທັງແມ່ ໝ້າຍທັງລູກເນາະ ຢູ່ນຳກັນນີ້ຖືວ່າຫົກເຈັດຊີວິດເພິ່ນວ່າເນາະ. ນີ້ຢູ່ເຮືອນຫຼັງນີ້ ແຕ່ອັນນີ້ແມ່ນນ້ອງນ້ອຍເພິ່ນມາຫຼິ້ນນຳເນາະ ເປັນເຮືອນຫຼັງນ້ອຍໆນີ້ ທີ່ຕັ້ງຢູ່ກັບ ຕິດກັບນ້ຳ ເຮົາບໍ່ຮູ້ສາຍນ້ຳອີ່ຫຍັງຢູ່ທາງດ້ານລຸ່ມນີ້ເນາະ. ເຂົາເຈົ້າກໍອັດທະຍາໄສດີເດ້ພີ່ນ້ອງເອີຍ. ເອົ້າ ອັນນີ້ຄືບັນຍາກາດພີ່ນ້ອງເນາະ ບັນຍາກາດຍາມແລງໆ. ໂອ້ ທາງຟາກພຸ້ນກໍຈະເປັນເຮືອນຂອງຊາວບ້ານໃນສະໄໝກ່ອນ ແຕ່ເຂົາເຈົ້າມ້າງລະ ມ້າງໄປລະ. ໂອ້ ພີ່ນ້ອງ ປຸກໄອ້ເຮືອນຕິດກັບທ່ານ້ຳເລີຍເນາະ ນີ້ ຫຼັງນີ້ ຕິດກັບທ່ານ້ຳກໍສະບາຍ. ເຮົາຢາກລົງໄປອາບນ້ຳກໍລົງໄປທ່ານີ້ເລີຍ ນີ້ ທ່າສາຍຫ້ວຍນີ້ເລີຍ. ໂອ້ ມາອາບນ້ຳເລີຍເນາະ ບໍ່ໜາວບໍ່? ໜາວເວີຍເນາະ. ນ້ຳຫ້ວຍຫຍັງອັນນີ້? ບໍ່ຮູ້ຄືກັນ. ພາສາເຈົ້າເອີ້ນຫ້ວຍຫຍັງ? ຫ້ວຍຜະເລີ ພາສາເຈົ້າ ພາສາບຣູນີ້. ຫ້ວຍນ້ຳ. ຫ້ວຍນ້ຳ. ຫ້ວຍນ້ຳກໍຫ້ວຍເດີຫັ້ນແຫຼະເວົ້າເນາະ ນ້ຳກໍເດີແມ່ນບໍ່? ນີ້ພີ່ນ້ອງ ຍາມນີ້ນ້ຳຫຼາຍເດ້. ອັນນີ້ເປັນນາບໍ່ນີ້? ນາ. ໂອ້ ຄັກເນາະ ນ້ຳນີ້ ນີ້ໃກ້ໆນີ້ແຫຼະພີ່ນ້ອງ ເປັນນາ ເປັນໄຮ່ນາເຂົາເຈົ້ານີ້. ນີ້ ມີນາຕິດກັບໝູ່ບ້ານ ກັບສາຍຫ້ວຍນີ້ເລີຍເນາະ. ຍາມແລ້ງນີ້ກໍຫຼາຍຢູ່ບໍ່ນ້ຳນີ້? ຍັງພໍໄດ້ອາບບໍ່? ຍັງພໍໄດ້ອາບ. ໂອ້ ໝົດບ້ານຊົມໃຊ້ນ້ຳຢູ່ນີ້ແຫຼະ. ນ້ຳສ້າງແດ່. ໂອ້ ນ້ຳສ້າງແດ່ເນາະ. ບາງຄົນບໍ່ຢາກມາອາບນ້ຳ ອັນນີ້ກໍອາບນ້ຳສ້າງເອົາເນາະ. ອັນນີ້ເອີ້ນວ່າບ້ານລຸ່ມປຸ້ມພີ່ນ້ອງເນາະ. ບ້ານລຸ່ມປຸ້ມ ລຸ່ມປຸ້ມ ມາຈາກສາຍຫ້ວຍສາຍຫຍັງນີ້ແຫຼະ. ຫ້ວຍກໍຄືຊິແມ່ນຫ້ວຍລຸ່ມປຸ້ມນັ້ນແຫຼະນີ້ເນາະ. ຫ້ວຍລຸ່ມປຸ້ມພີ່ນ້ອງ ນ້ຳລຸ່ມປຸ້ມ ຫ້ວຍລຸ່ມປຸ້ມນີ້. ຊາວບ້ານກໍມາແຕ່ໄຮ່ແຕ່ນາແຕ່ສວນ ກໍຜູ້ວ່າແບບບໍ່ຢາກຕັກນ້ຳອາບເນາະ ກໍສາມາດມາອາບນີ້ໄດ້ເລີຍເນາະ ເນາະ ຖູແຂ້ວແປງຟັນນັ້ນນີ້ ແລ້ວກໍໂດດຕ້ວມຢູ່ນີ້ເລີຍກໍສະບາຍເນາະ. ອັນນີ້ເມຍເຈົ້າບໍ່? ບໍ່ແມ່ນບໍ່? ນ້ອງສາວ. ນ້ອງສາວຄິງໆນີ້. ອ້າວ ກໍສ່ວນຫຼາຍລະເຫັນນັ້ນນ້ອຍໆສ່ຳນີ້ລະເອົາຜົວເມເລີຍເດ້. ເນາະ ນ້ອງສາວເນາະ. ພາກັນມາອາບນ້ຳນີ້ບໍ່? ບໍ່ ມີຢູ່ແລ້ວ ມີແຕ່ອາບ. ໂອ້ ຜູ້ໄທຈອຍໆເນາະ ແຖວນີ້ເນາະ. ນີ້ ບໍ່ຮູ້ແຕ່ວ່າເວົ້າຜູ້ໄທເນາະ. ໂອ້ຍ ຊຶມກັນເດ້ ຍັງໄງ ນີ້ ນັ້ນແຫຼະ ເວົ້າຜູ້ໄທຈອຍໆເນາະ. ກິເລີສະບູນະ ມາອາບນ້ຳຢູ່ນີ້ພີ່ນ້ອງເນາະ. ເຢັນຄັກຂະໜາດເນາະ ນ້ຳນີ້ເນາະ. ນີ້ນ້ຳມາຈາກທຳມະຊາດລ້ວນໆ ພີ່ນ້ອງເນາະ. ນີ້ແຫຼະ ເພິ່ນກໍຈະພາກັນມາອາບນ້ຳຢູ່ນີ້. ນີ້ ອ້າວ ຂອບໃຈເດີ. ໄປພີ່ນ້ອງ ເຮົາຊິໄດ້ພາທ່ານຜູ້ຊົມເລາະອອກຈາກໝູ່ບ້ານແຫ່ງນີ້ເນາະ. ເປັນໝູ່ບ້ານທີ່ເກົ່າແກ່ເດ້ ໝູ່ບ້ານນີ້ເດ້. ແລ້ວກໍຈະມີເຮືອນແບບຊົງບູຮານດັ້ງເດີມນີ້ເນາະ. ເປັນເຮືອນໄມ້ນີ້ ຢູ່ຕາມປ່າຕາມດົງນີ້ແຫຼະພີ່ນ້ອງ. ນີ້ຄືໝູ່ບ້ານໃນຊົນນະບົດລາວພີ່ນ້ອງເນາະ. ເປັນໝູ່ບ້ານດັ້ງເດີມ. ເຂດນີ້ກໍຖືວ່າຍາມໜ້າຝົນເນາະ ກໍຈະມີປ່າໄມ້ປົກຄຸມ ຫຼືວ່າມີຕົ້ນໄມ້ຂຶ້ນເຕັມເລີຍເນາະ. ເຂົາເຈົ້າບໍ່ໄດ້ຖາງໃນເຂດນີ້. ຄັນເຮົາຖາງມັນກໍຈະສະອາດສະອ້ານດີ. ເຂດນີ້ເຂົາເຈົ້າບໍ່ໄດ້ຖາງ ແລ້ວມັນຈະຮົກ ຕົ້ນໄມ້ຈະຂຶ້ນເຕັມເລີຍໃນທົ່ວບໍລິເວນເດີ່ນບ້ານ ແລ້ວກໍຈະເຮັດໃຫ້ສ່ອງສອດບໍ່ເຫັນກັນນະພີ່ນ້ອງເນາະ. ຈະເອ ໂອ້ ລູກຝຣັ່ງບັດນີ້ຄືຜົມສີທອງອັນນີ້ ຮະ ບໍ່ ລູກຝຣັ່ງບໍ່? ຮະ ກ່ອນບຣູບໍ່ ກ່ອນຝຣັ່ງ ຮະ ຄືຜົມສີທອງ ຍ້ອມມາບໍ່ ຫຼືວ່າເປັນມາແຕ່ເກີດນີ້? ຍ້ອມເອົາ ຍ້ອມເອົາ. ໂອ້ ຢາກໄດ້ລູກຝຣັ່ງແລ້ວນີ້ເນາະ. ນີ້ພີ່ນ້ອງ ອັນນີ້ຄືເຮືອນຊານເພິ່ນເນາະ. ໂອ້ ອັນນີ້ກໍເລົ້າເຂົ້າ. ຖ້າໃຜມາໜ້າຝົນນີ້ກໍຈະລຳບາກໜ້ອຍໜຶ່ງພີ່ນ້ອງ ເພາະວ່າໝູ່ບ້ານເພິ່ນໃນເຂດນີ້ຖືວ່າເປັນພື້ນທີ່ຕ່ຳ ແລ້ວກະປຽກຊື້ນເນາະ ເລີຍເຮັດໃຫ້ສະພາບການເຂົ້າມາໃນຊົນນະບົດໃນຊ່ວງນີ້ກໍຖືວ່າຕ້ອງໄດ້ລະມັດລະວັງພີ່ນ້ອງເອີຍ ຕ້ອງໄດ້ໃສ່ເກີບບູດເກີບໂບກ. ຫຼັງຈາກທີ່ປະຕຸກພາທ່ານຜູ້ຊົມເລາະທ່ຽວຊົມບັນຍາກາດທາງດ້ານໃນເນາະ ເປັນໝູ່ບ້ານທີ່ຢູ່ຕ່ຳ ແລ້ວກະດິນນີ້ຄ່ອນຂ້າງຈະເປື້ອນພີ່ນ້ອງເນາະ ໃນຊ່ວງລະດູຝົນ ເນື່ອງຈາກວ່າມັນເປັນດິນຕ່ຳ ມີສັດລ້ຽງຫຼາຍ ແລ້ວກໍລົດລາງຍານພາຫະນະ ເຂົາເຈົ້າຈະຂີ່ ຫຼືວ່າທ່ຽວຫຼາຍ ແລ້ວກໍບວກກັບຊາວບ້ານຢູ່ໃນເຂດນີ້ ເຂົາເຈົ້າບໍ່ໄດ້ຖາງປ່າ ເລີຍເຮັດໃຫ້ສະຖານທີ່ດັ່ງກ່າວນີ້ຖືກປົກຄຸມໄປດ້ວຍປ່າໄມ້ ແລະເຮັດໃຫ້ມັນຢາກຮົກຢາກຫຍັງແດ່ໜ້ອຍໜຶ່ງພີ່ນ້ອງເນາະ. ບວກກັບສັດລ້ຽງເຂົາເຈົ້ານີ້ກໍຫຼາຍເລີຍ ຢູ່ໃນທົ່ວບໍລິເວນນີ້. ເຮືອນຊານຂອງເຂົາເຈົ້າກໍຈະປຸກຂະຫຍາຍອອກຕາມທາງ ແຕ່ວ່າຈະຄ່ອນຂ້າງຮົກໜ້ອຍໜຶ່ງ ເນາະ ເພາະວ່າຍັງມີປ່າໄມ້ນີ້ຫຼາຍຢູ່ໃນເຂດນີ້. ເຮືອນຊານກໍຈະຢູ່ຕາມທາງນີ້ແຫຼະ. ຊ່ວງໜ້າຝົນນີ້ເສັ້ນທາງກໍຄ່ອນຂ້າງຈະລຳບາກ, ແຕ່ຊ່ວງໜ້າແລ້ງນີ້ກໍຂີ້ຝຸ່ນໄງງ່ອງເລີຍພີ່ນ້ອງ ຢູ່ໃນເຂດນີ້ເນາະ. ເຮືອນເພິ່ນກໍຈະປຸກຍາວໆທັງສອງຟາກທາງໄປຕາມເສັ້ນທາງນີ້ແຫຼະພີ່ນ້ອງ. ນີ້ຢູ່ໃນນີ້ເຂົາເຈົ້າກໍຈະເຈາະນ້ຳ ເອີ້ນວ່າເຈາະນ້ຳບາດານເນາະ ຈາກນ້ຳໃຕ້ດິນ ຢູ່ແຕ່ລະຫຼັງຄາເຮືອນ ອີງຕາມຜູ້ທີ່ມີເງື່ອນໄຂໃນການຂຸດເຈາະແມ່ນຫຍັງຕ່າງໆ. ໂອ້ ສະບາຍດີ. ບໍ່ໄດ້ໄປເຮັດສວນບໍ່? ບໍ່ໄດ້ໄປເນາະ. ອັນນີ້ກໍເຮືອນຫຼັງໜຶ່ງ ອັນນັ້ນຫຼັງໜຶ່ງຕ່າງຫາກບໍ່? ບໍ່ ເຮືອນຫຼັງດຽວຫັ້ນ. ຫຼັງດຽວນີ້ແຫຼະ. ໂອ້ ອັນນີ້ກໍຫຼັງດຽວ. ອັນນັ້ນເຮືອນຄົວເນາະ. ໂອ້ ເປັນເຮືອນຫຼັງດຽວກັນໝົດເລີຍ. ໂອ້ ແຕ່ກ່ອນຄືຊິແມ່ນຢູ່ຫຼັງນັ້ນເນາະ. ຫາເງິນຫາຄຳໄດ້ກໍປຸກເຮືອນໃໝ່ ກໍຢູ່ເຮືອນຫຼັງນີ້. ເຮືອນຢູ່ແຄມທາງນີ້ເລີຍ. ສະດວກສະບາຍພີ່ນ້ອງເນາະ. ເສົາໄຟຟ້າລຽບຮ້ອຍເນາະ. ນີ້ພີ່ນ້ອງ ມີໄຟຟ້າ ຕາຂ່າຍໄຟຟ້າດຶງເຂົ້າມາລຽບຮ້ອຍ. ບ້ານເຮືອນແຕ່ເພິ່ນກໍຈະປຸກລຽນໆໄປນີ້ເນາະ. ຜູ້ມີໜ່ວຍພູອີກພີ່ນ້ອງ ທີ່ມີເມກມີໝອກປົກຄຸມຫຼັງຈາກຟ້າຫຼັງຝົນພີ່ນ້ອງເອີຍ. ຫຼັງຈາກຝົນຕົກປຸບກໍຈະມີເມກບາງໆເນາະ ປົກຄຸມພູເຂົາພີ່ນ້ອງເນາະ ເຊິ່ງເປັນພູຫີນປູນໄດ໋ພີ່ນ້ອງເອີຍ. ທາງດ້ານໜ້າເປັນເສັ້ນທາງໄປຫາພຸ້ນແຫຼະ ບ້ານມຸກ ລົງໄປໃສ່ປ່າກ້ວຍ ລົງໄປໃສ່ໜອງໜ້ຽວພຸ້ນແຫຼະພີ່ນ້ອງເອີຍ. ລົງໄປເລື້ອຍໆ ຫາເມືອງກໍໄດ້ເລີຍເນາະ ເຂດນັ້ນເນາະ. ນີ້ ອັນນີ້ຄືລະຫວ່າງເສັ້ນທາງການເດີນທາງ ແວະມາທ່ຽວຊົມບັນຍາກາດໜ້າຝົນກ່ອນເນາະ. ໜ້າຝົນກໍຊິຖືວ່າເປິເປື້ອນໜ້ອຍໜຶ່ງເນາະ. ເພາະວ່າເຂດນີ້ນີ້ມັນເປັນເຂດຊຸ່ມຊື້ນ ຝົນຕົກຕະຫຼອດເນາະ. ຕົກຄູ່ມື້ເລີຍບໍ່ຝົນນີ້? ໂອ້ ຕົກຢູ່. ຕົກຕະຫຼອດເນາະ. ແຖວນີ້ເຂົາເຈົ້າເຮັດອາຊີບອີ່ສັງ ເຮັດໄຮ່ບໍ່ ເຮັດນາ? ເຮັດໄຮ່ນີ້ແຫຼະ. ໂອ້ ເຮັດໄຮ່ເນາະ. ເຮັດໄຮ່ເປັນສ່ວນຫຼາຍ ເຂດນີ້ເນາະ ເປັນເຂດຂຶ້ນກັບເມືອງບົວລະພາໂຕນີ້ເນາະ. ເມືອງບົວລະພາສຸດເລີຍ ເຂດໄປນັ້ນລະເປັນຂຶ້ນກັບວິລະ. ວິລະ. ໂອ້ ສ່ວນຫຼາຍນີ້ອອກໄປຊື້ເຄື່ອງຂອງ ເຂົ້າຂອງເຄື່ອງໃຊ້ນີ້ໄປວິລະນີ້ບໍ່? ໄປວິລະແຫຼະ. ໂອ້ ຄືບໍ່ໄປເມືອງ? ໄປເມືອງ ໄກໂພດ ມັນໄກ. ໄກເນາະ. ເສັ້ນທາງຍາກເນາະ. ແຕ່ວ່າເຮົາໃກ້ວິລະຫຼາຍກວ່າເນາະ. ກໍເລີຍໄປຊື້ຢູ່ວິລະນີ້ສະບາຍ. ໂອ້ ຂັບລົດຈັກກໍໄດ້ ລົດໄຖກໍໄດ້ເນາະ. ໄດ້ໝົດ. ສະດວກສະບາຍພີ່ນ້ອງ. ແຕ່ນີ້ໄປວິລະໄກບໍ່? ຈັກຫຼັກ? ຈັກແລ້ວ ບໍ່ຮູ້ຈັກຫຼັກ ຫຼັກມາ ມັນໄປໝໍ້ນີ້ ໝໍ້ ມັນໝໍ້ເນາະ. ຮອດບໍ່ 30 ນາທີ ແຕ່ນີ້ໄປ ຂີ່ລົດຈັກໄປນີ້? ໂອ້ ເອີ ກວ່າບໍ່? ໂອ້ ແຕ່ວ່າກໍຍັງໝໍ້ຢູ່ເນາະ. ມາທຽບໃສ່ແຕ່ນີ້ໄປຫາບົວລະພານີ້ ໂອ້ຍ ໂຕນັ້ນມັນໄກຢູ່ ເສັ້ນທາງອີກແມ່ນບໍ່? ເສັ້ນທາງກໍຍາກອີກພີ່ນ້ອງເອີຍ. ໂຕນີ້ໃກ້ກວ່າ ເພິ່ນວ່າ ກໍເລີຍວ່າໃກ້ໂຕໃດໄປໂຕນັ້ນ ພີ່ນ້ອງເອີຍ. ອັນນີ້ຄືມີຊື່ວ່າບ້ານລຸ່ມປຸ້ມ ລຸ່ມປຸ້ມ. ຄຳວ່າລຸ່ມປຸ້ມນີ້ເອົາມາເອີ້ນເປັນຊື່ບ້ານນີ້ ເອົາມາແຕ່ໃສທຳອິດນີ້ ເພິ່ນຈະເອີ້ນວ່າບ້ານລຸ່ມປຸ້ມ? ບໍ່ຈັກແລ້ວ ເຮົາກໍບໍ່ຈັກ. ບໍ່ຮູ້ບໍ່? ຄິດວ່າຮູ້ປະຫວັດຄວາມເປັນມາ ຄຳວ່າລຸ່ມປຸ້ມນີ້? ເຂົາວ່າບ້ານລຸ່ມປຸ້ມ ບ້ານລຸ່ມປຸ້ມ. ບ້ານລຸ່ມປຸ້ມ ລຸ່ມປຸ້ມ ລຸ່ມປຸ້ມເນາະ. ມັນຢູ່ເປັນລຸ່ມປຸ້ມກັນນີ້ບໍ່? ເຂົາເອີ້ນລຸ່ມປຸ້ມບໍ່? ແຕ່ກ່ອນຄືຊິບໍ່ຫຼາຍຫຼັງຄາເນາະ ແຕ່ກ່ອນເນາະ. ບໍ່ໄດ້ຫຼາຍ ຄົນເຂົາຢູ່ທາງພຸ້ນ. ໂອ້ ຢູ່ໃນບໍ່ແຕ່ກ່ອນ? ໂອ້ ເຈົ້າກໍຄົນບ້ານນີ້ແຫຼະຫວາ? ບໍ່ໄດ້ ເຮົາຈະກໍຢູ່ເດ້. ຢູ່ໃສບ້ານເຈົ້າ? ຢູ່ທົ່ວທີບ ຍ້າຍບ່ອນຢູ່. ອ້າວ ຄືໄປຢູ່? ນີ້ເອົາເມຍນີ້ແຫຼະ ຢູ່ນີ້. ໂອ້ ມາເອົາເມຍຢູ່ນີ້ອີກ. ຄົນລະແມ່ນຄົນຢູ່ນີ້? ບໍ່ແມ່ນຄົນ. ທາງໃດເຈົ້າ ບ້ານເກີດເມືອງນອນ? ບ້ານປາໄຫຼ ບ້ານນັ້ນ ບ້ານລາດ ບ້ານນັ້ນ ບ້ານຕູ. ໂອ້ ທາງບ້ານຕູ ບ້ານເຄພຸ້ນ. ຍ້າຍມາພີ້ ເອົາເມຍນີ້ແຫຼະ. ໂອ້ ເອົາເມຍຢູ່ນີ້ແລ້ວມາຢູ່ນີ້. ທີ່ຈິງບ້ານເກົ່າບ້ານແກ່ລະຢູ່ທາງໃນພຸ້ນແມ່ນບໍ່? ນີ້ ຂ້ອຍເຫັນຕົ້ນໄມ້ຫຼາຍໆ. ມັນເປັນຫຍັງຄືຈັ່ງພາກັນຍ້າຍອອກມາຢູ່ນອກນີ້? ຈັກແລ້ວ. ບໍ່ແມ່? ມັນຂີ້ຕົມ. ໂອ້ ຂີ້ຕົມຫຼາຍ. ໂອ້ ສົມພໍແຫຼະ ໄປບໍ່ໄດ້. ໂອ້ ສົມພໍເນາະ ຂ້ອຍເຂົ້າໄປຍັງມີຂີ້ຕົມຫຼາຍຢູ່ເນາະ. ບາງຄົນກໍຍັງຢູ່ຢູ່ເນາະ. ຢູ່. ຂີ້ຕົມກໍພາກັນຢູ່. ຖືວ່າຍາມແລ້ງນີ້ຢູ່ໄດ້ ແຕ່ຍາມນີ້ລະເປິເປື້ອນເນາະ. ມັນເປັນດິນຕົມພີ່ນ້ອງເອີຍ ເຂດທາງໃນນະເນາະ. ນີ້ທາງໃນບ້ານເປັນດິນຕົມ ແລ້ວກໍເລີຍວ່າບາງຄົນບາງຄອບຄົວເຂົາເຈົ້າກໍເນື້ອຫຼາຍຟ້າຫຼາຍປີແລ້ວເນາະ ກໍເລີຍພາກັນຍ້າຍອອກມາຕັ້ງຢູ່ເຮືອນແຄມທາງຄືຈັ່ງຊີ້ນີ້ ຈັ່ງສະດວກສະບາຍເນາະ. ຢູ່ກັນຫຼາຍຄົນມັນກໍເປິເປື້ອນ ຍາມຟ້າຍາມຝົນກໍຖືວ່າລຳບາກໜ້ອຍໜຶ່ງເນາະ ກໍເລີຍໄດ້ພາກັນຍ້າຍອອກມາຕາມສາຍທາງນີ້. ບາງຄອບຄົວແຕ່ເຂົາເຈົ້າກໍຍັງພາກັນຢູ່ໃນນັ້ນແຫຼະພີ່ນ້ອງເອີຍ. ໂອ້ ຄັນດິນມັນເປັນຕົມຄັກຄືຈັ່ງຊັ້ນລະ ຍ້າຍອອກມາໝົດລະ ພາກັນດຸດເຮັດນາມັນນະ ກໍສະບາຍເດ້ ກັນພາກັນປູກເຂົ້າບັດນີ້ເນາະ. ອັນນີ້ເຮືອນຕິດໆກັນເລີຍ. ໂອ້ ນີ້ເນາະ ນີ້ ຂໍອະນຸຍາດຍ່າງໝົດນີ້ເດີ. ໂອ້ ຫຼານບໍ່ນັ້ນ? ໂອ້ ເຫັນບໍ່ ໄດ້ ອັນເຂົາເອີ້ນວ່າ ເດັກນ້ອຍເອົາກັນ ຜູ້ເຖົ້າໄດ້ລູກ ເຂົາເຈົ້າວ່າ ໄດ້ລ້ຽງຫຼານເດ້. ໂອ້ ຊິພາໄປໃສນີ້? ມາແຕ່ເມືອງ. ໂອ້ ເມືອງວິລະພຸ້ນບໍ່? ພາກັນໄປຊື້ເຄື່ອງບໍ່? ໄປຊື້ເຄື່ອງ. ໂອ້ ຊື້ເຄື່ອງ ຊິເອົາເມືອຂາຍບໍ່? ໂອ້ ໂອ້ ຊິເອົາເມືອບ້ານໃດບັດນີ້? ບ້ານເຄ ບ້ານເຄ. ໂອ້ ບ້ານເຄໄປທາງນີ້ບໍ່? ໂອ້ ຊິໂຄ້ງໄປອອກໃສນີ້? ອອກໃສ່ອັນບ່ອນຜານີ້ບໍ່? ແມ່ນແຫຼະ. ໂອ້ ບ່ອນຜານີ້ລະ ລ້ຽວຂວາໄປພຸ້ນເລີຍ. ທາງສະບາຍດີບໍ່? ຂີ້ຕົມບໍ່ອ້າຍນີ້? ຂີ້ຕົມບໍ່? ຍາກ ຍາກເນາະ. ລົດໄຖລະ ລົດໄຖລະໄປໄດ້. ໄດ້ ລົດຈັກ ໂອ້ ລົດຈັກຍາກເນາະ ໄປບໍ່ໄດ້ເນາະ. ໄປບໍ່ໄດ້ເອີຍ. ອອກໄປໃສ່ເຄນັ້ນ. ເຄນອກບໍ່ ເຄໃນ? ເຄໃນ. ເຄໃນນັ້ນ. ໂອ້ ຖ້າເຈົ້າຢູ່ເຄໃນ. ຢູ່ບ້ານເຄໃນພຸ້ນເນາະ. ນີ້ພີ່ນ້ອງໄປລຸ່ມ ໄປຊື້ເຄື່ອງເນາະ ຕ່າງໄປຫຼິ້ນນຳ. ໂອ້ ລູກຊາຍກໍໄປນຳເນາະ. ມາແຕ່ເມືອງວິລະບຸລີ. ມາແຕ່ເມືອງວິລະບຸລີ ໄປຊື້ເຄື່ອງ ເອົາເຂົ້າໄປຂາຍຢູ່ບ້ານພຸ້ນພີ່ນ້ອງ. ພວກຍານພາຫະນະເພິ່ນກໍລົດໄຖ ໄດ້ເພິ່ນເລີຍໄປຂາຍ ນີ້ເດ້. ໄປເອົາເຄື່ອງເມືອຂາຍຢູ່ບ້ານ. ຊື້ໜັງເຂັມແດ່ ຂະໜົມແດ່. ບ້ານເຄ ບ້ານເຄ ບ້ານເຄ. ລົດຄືຢາກໄຫຼ. ໂອ້ ບ້ານເຄ ບ້ານ ອ້າວ ດຶງໃຫ້ແລ້ວ. ບ້ານເຄເນາະ. ຂ້ອຍກໍຢາກໄປຢູ່ບ້ານເຄ. ຍັງ ບໍ່ມີສັນຍານໂທລະສັບ. ມີຈັກຫຼັງຄາບ້ານເຄ? ຫຼາຍບໍ່? 13. 13 ຫຼັງຄາ. ໂດຍ. ໄປໄດ້ຢູ່ເນາະ. ໄດ້ ໄດ້ຢູ່. ລົດຈັກລະໄປໄດ້ຢູ່ບໍ່ທາງ? ລົດຈັກຂີ້ຕົມເອີຍ. ຂີ້ຕົມເນາະ ຍາກໆເນາະ. ແຕ່ເຫັນເຂົາອອກມາຢູ່ບໍ່? ລົດຈັກເຫັນເຂົາທ່ຽວຢູ່ບໍ່? ທ່ຽວ. ທ່ຽວຢູ່ເນາະ. ມ່ວງສຸມເດ້ ມາທາງນັ້ນບໍ່? ມາທາງນັ້ນ. ເຂົາກໍທ່ຽວຢູ່ບໍ່? ທ່ຽວ. ເຂົາກໍທ່ຽວມາຢູ່ເນາະ ຄົນມ່ວງສຸມເນາະ. ໄດ້. ພໍໄປໄດ້ມາໄດ້ຢູ່. ເອົ້າ ເດີນທາງປອດໄພ. ເດີ. ໂດຍ. ເດີນທາງປອດໄພ. ຢູ່ບ້ານເດີ. ຢູ່ບ້ານ ຢູ່ບ້ານ ຢູ່ບ້ານ. ນີ້ລະກະບະຄໍຍາວ. ອ້າວ ນີ້ແຫຼະພີ່ນ້ອງເອີຍ ຄືວິຖີຊີວິດໃນລະຫວ່າງເສັ້ນທາງການເດີນທາງຂອງທີມງານເຮົາ ເພື່ອຈະເດີນທາງມຸ່ງໜ້າສູ່ເມືອງບົວລະພາເນາະ ຫຼືວ່າໄປເຂດຊົນນະບົດຂອງລາວເຮົາ ທາງເຂດເມືອງບົວລະພາ ແຂວງຄຳມ່ວນ. ມື້ນີ້ເຮົາກໍໄດ້ເດີນທາງມາທ່ຽວຊົມໝູ່ບ້ານເນາະ. ບ້ານນີ້ກໍຄືບ້ານລຸ່ມປຸ້ມ ເປັນໝູ່ບ້ານທີ່ສຸດທ້າຍຂອງເມືອງບົວລະພາ ທີ່ທີມງານເຮົາໄດ້ເດີນທາງ ໄດ້ມີໂອກາດເດີນທາງມາຊ່ວງໄລຍະຝົນ ແຕ່ລະເທື່ອກໍໄປກາຍມາກາຍເນາະ. ເຊິ່ງບ່າວຕຸກເຄີຍເດີນທາງມາຖ່າຍຕັ້ງແຕ່ຊ່ວງບ່າວຕຸກທຳຄລິບ ຫຼືວ່າເຮັດຄລິບທຳອິດ ແລ້ວກໍບໍ່ໄດ້ເດີນທາງມາແວ່ໝູ່ບ້ານແຫ່ງນີ້ອີກເລີຍ. ແລະມື້ນີ້ບ່າວຕຸກກໍໄດ້ມີໂອກາດເດີນທາງມາທ່ຽວຊົມບັນຍາກາດໝູ່ບ້ານຊ່ວງໜ້າຝົນ ກໍຄືວ່າແຫຼະເນາະ ໜ້າຝົນນີ້ກໍບວກກັບດິນຢູ່ໃນເຂດນີ້ເປັນເຂດດິນທີ່ວ່າເປັນດິນຕົມເນາະ ບ້ານເພິ່ນກໍຢູ່ທາງດ້ານໃນພຸ້ນ ແລ້ວກໍຈະເປັນດິນຕົມ ແລ້ວກໍຈະເຮັດໃຫ້ເປິເປື້ອນ ເນື່ອງຈາກວ່າມີລົດທ່ຽວເຂົ້າໄປຕະຫຼອດ ບໍ່ວ່າຈະເປັນລົດໄຖ ລົດຈັກ ແລ້ວກໍມີສັດສາວາສິ່ງເນາະ ມັນຈະຂີ່ຍ້າຍໄປ ເພາະວ່າເຂົາເຈົ້າບໍ່ໄດ້ເຮັດຄອກເຮັດຫຍັງຕ່າງໆ ເລີຍເຮັດໃຫ້ບັນຍາກາດໜ້າຝົນນີ້ກໍຄືເປິເປື້ອນ ຍ່າງໄປຍ່າງມານີ້ກໍຖືວ່າລຳບາກໜ້ອຍໜຶ່ງພີ່ນ້ອງເນາະ. ແລ້ວກໍບວກກັບຊາວບ້ານຢູ່ທາງດ້ານໃນພຸ້ນ ເຂົາເຈົ້າກໍບາງຄົນ ບາງຄອບຄົວ ເຂົາເຈົ້າກໍຈະພາກັນຍ້າຍອອກມາຕັ້ງຖິ່ນຖານຢູ່ຕາມແຄມທາງນີ້ແຫຼະ. ວິຖີຊີວິດຂອງເຂົາເຈົ້າເຂດນີ້ເນາະ ອາຊີບຫຼັກໆຂອງເຂົາເຈົ້າກໍຄືເຮັດໄຮ່ ແລ້ວກໍເຮັດສວນມັນຕົ້ນນຳ ແລ້ວກໍມີເຮັດນານຳ ເປັນບາງຄອບຄົວພີ່ນ້ອງເນາະ. ເອົາ ອັນນີ້ຄືວິຖີຊີວິດໃນລະຫວ່າງເສັ້ນທາງການເດີນທາງທີ່ເກັບເອົາມາຝາກ ເອົາມາຕ້ອນທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ.